ຕ່ລະມື້ແຕ່ລະວັນຂອງຂ້ອຍ ນອກຈາກຊິຢູ່ກັບໜ້າວຽກໜ້າງານ ແລ້ວກໍຍັງຢູ່ໃນເຮືອນຄົວນີ້ແຫຼະພີ່ນ້ອງ ເປັນຮອງໆມາຈາກວຽກກໍໄດ້. ຫຼັງຈາກທີ່ຂຶ້ນຈາກກ່ຽວເຂົ້າກ່ຽວນ້ຳຈາກທົ່ງໄຮ່ທົ່ງນາ ແລ້ວກໍຍັງຊິມາຫາເຮັດຢູ່ເຮັດກິນທ່ຽງເດ້ພີ່ນ້ອງ ມາຕຽມຂອງຢູ່ຂອງກິນທ່ຽງ. ມື້ນີ້ບໍ່ມີຫຍັງຫຼາຍພີ່ນ້ອງ ລາບໝູ ລາບໝູບ້ານເຮົານີ້ແຫຼະ. ຄິດຢາກກິນລາບໝູ ເພາະວ່າເຫັນໝາກບວບຢູ່ຖຽງນາຫາຫຼາຍໆ ກໍເລີຍຊິເຮັດເມນູລາບໝູ ແລ້ວກໍລວກໝາກບວບ. ເຮັດລາບໝູຂອງຂ້ອຍນີ້ກໍງ່າຍໆເດ້ພີ່ນ້ອງເອີຍ. ບາງຄົນເຂົາອາດຊິໃຊ້ແບບປີ້ງເອົາ ແຕ່ວ່າຂ້ອຍໃຊ້ຊອຍແລ້ວກໍຂົ້ວເລີຍ ມັນຈັ່ງໄວດີ. ເພາະວ່າໃຊ້ແບບປີ້ງ ມັນໃຊ້ເວລາປີ້ງດົນໆເນາະພີ່ນ້ອງເນາະ. ຂົ້ວແລ້ວວາງແລ້ວກໍມາຕົ້ມໝາກບວບຕໍ່ພີ່ນ້ອງ ເພາະວ່າຊິເອົາໝາກບວບນີ້ໄປກິນກັບລາບໝູມື້ນີ້ ແລ້ວກໍລວກຜັກບົ້ງ ອາຫານບ້ານເຮົາ. ຫຼັງຈາກທີ່ຕຽມລວກຜັກລວກໝາກບວບແລ້ວ ແລ້ວກໍມາຕຽມຊຸບລາບໄດ້ພີ່ນ້ອງ. ບາດນີ້ ຕອນນີ້ກໍຊິມາໃສ່ເຂົ້າຂົ້ວ ໝາກພິກປົ່ນ ວ່າເກືອແປ້ງນົວຊິໃສ່ແລ້ວແຕ່ຕອນຂົ້ວພຸ້ນເດີພີ່ນ້ອງ. ນີ້ກໍໃສ່ຫົວສີໄຄ ແລ້ວກໍພິກຊອຍ ໃສ່ຜັກຫອມ ໃສ່ຜັກຫອມ ແລ້ວກໍຊິຄົນໃຫ້ມັນເຂົ້າກັນ. ຂັ້ນຕອນບໍ່ໄດ້ມີອີ່ຫຍັງຫຍຸ້ງຍາກພີ່ນ້ອງ ເຮັດງ່າຍໆ ກິນງ່າຍໆ ຕາມພາສາບ້ານເຮົານີ້ແຫຼະ. ຫຼັງຈາກທີ່ຄົນໃຫ້ເຂົ້າກັນແລ້ວ ລືມໃສ່ນ້ຳປາແດກພີ່ນ້ອງ ກໍເລີຍມາໃສ່ນ້ຳປາແດກນຳຫຼັງ. ຄິດວ່າລືມຫຍັງນໍ ລືມຫຍັງນໍ ລາບໝູມື້ນີ້ ສຸດທ້າຍເພາະວ່າລືມໃສ່ນ້ຳປາແດກ ນ້ຳປາແດກກໍຊິໃສ່ນ້ຳປາແດກຕົ້ມເດີພີ່ນ້ອງເດີ. ບີບມະນາວໜ້ອຍໜຶ່ງ. ຕອນນີ້ກໍແລ້ວແລ້ວພີ່ນ້ອງ ເຫັນແລ້ວກໍຄິດຢາກເຂົ້າພາກໄປນຳ ຢາກເຂົ້າໄປນຳເດ້ພີ່ນ້ອງ. ລາບໝູລາດບ້ານເຮົາພີ່ນ້ອງ ພ້ອມເສີບແລ້ວຕອນນີ້. ຕອນນີ້ອາຫານທຸກຢ່າງກໍແລ້ວແລ້ວພີ່ນ້ອງ ມີລາບໝູ ລວກຜັກບົ້ງ ໝາກບວບ ແລ້ວກໍມີໝາກແຂ້ງ. ຖືກໃຈຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ.